ສະບາຍດີ. ນີ້ແມ່ນມາຊົມອ້າຍນ້ອງເຂົາເຈົ້າອັນເທເສົາຕໍໝໍ້ເນາະ ວ່າໃກ້ຊິແລ້ວລະ ປັດຈຸບັນ. ຂຸມໜຶ່ງນີ້ ເສົາໜຶ່ງນີ້ກໍໃຊ້ປະມານສີ່ລໍ້ເນາະ ເພາະວ່າຄ່ອນຂ້າງຊິເລິກຫຼາຍ. ຕົວນີ້ຫັ້ນເຂົາຕີໄມ້ອັດຫັ້ນ 2 ແມັດ 4 ຕໍ່ໃສ່ອີກແມັດໜຶ່ງກໍເປັນ 3 ແມັດ ປະມານ 3 ແມັດ ເພາະວ່າທາງເທິງນີ້ຍັງເຫຼືອປະມານ 50 ເຊັນ ຖືວ່າຄ່ອນຂ້າງສູງຫຼາຍ ບໍ່ແມ່ນສູງ ຄ່ອນຂ້າງທີ່ວ່າເລິກຫຼາຍນະ ເພາະວ່າໃຜທີ່ວ່າຈະເຮັດອັນ ປຸກໃສ່ດິນໃໝ່ກໍປຸກໄດ້ນະ ແຕ່ວ່າຕ້ອງໄດ້ເອົາເລິກຮອດດິນເກົ່າດິນແຂງພຸ້ນ. ຫຼັງນີ້ກໍເປັນອີກຫຼັງໜຶ່ງທີ່ວ່າເຮົາປຸກໃສ່ດິນໃໝ່ເນາະ ແລ້ວຖົມໃໝ່ຫັ້ນສອງຊັ້ນເນາະ ດິນ ຊັ້ນທີໜຶ່ງຫັ້ນເຂົາເຈົ້າຖົມໄວ້ປະມານປີປາຍ 2 ປີ ແລ້ວມາປີນີ້ເພິ່ນຖົມໃສ່ຕື່ມອີກປະມານແມັດໜຶ່ງ ກໍເລີຍວ່າເຮົາເອົາໄປຮອດດິນເກົ່າພຸ້ນແຫຼະ ດິນປີນີ້ກັບດິນປີກ່ອນຫັ້ນກໍເອົາກາຍໄປອີກ ຈົນໄປຮອດດິນເກົ່າດິນເດີມພຸ້ນ ຖືວ່າໄດ້ຕາມ ໄດ້ຄວາມແຂງແຮງ. ຄັນວ່າຊິປຸກໃສ່ດິນໃໝ່ນີ້ ໂອ້ ບໍ່ໄດ້ເນາະ ເພາະດິນມັນຍັງບໍ່ໄດ້ແຂງ. ດຽວມາຊົມອ້າຍນ້ອງເຂົາເຈົ້າອັນເທ ພະຍາຍາມໃຫ້ເຂົາເຈົ້າຈີ້ເຄາະໃຫ້ມັນ ເສົາມັນເຕັມ ເວລາແກະແບບມາກໍຈັ່ງຊິງາມ. ດຽວບັດເວລາອັນແກະແບບກໍຊິມາຖ່າຍໃຫ້ເບິ່ງວ່າອອກມາງາມບໍ່. ຕ້ອງເນັ້ນຢ້ຳອ້າຍນ້ອງຕະຫຼອດເນາະ ວຽກກໍ່ສ້າງເຮົາ ຕ້ອງໄດ້ເນັ້ນຢ້ຳກັນຕະຫຼອດ. ເຖິງວ່າຊ່າງເຂົາເຈົ້າຊິເກັ່ງ ກໍຕ້ອງໄດ້ເບິ່ງນຳເຂົາເຈົ້າ. ຄັນເຮົາບໍ່ມີເວລາເບິ່ງນີ້ ຖືວ່າຄັນຖືກຜູ້ດີກໍດີໄປເນາະ ຊ່າງ ຄັນບໍ່ລະອຽດນີ້ ໂອ້ຍ ໄດ້ແກ້ຄືນ ເສຍທັງແຮງງານ ເສຍທັງເວລາ ເສຍທັງເງິນເນາະ. ສຳລັບໃຜທີ່ຢູ່ເມືອງອັນ ວັງວຽງເຮົານີ້ ໃຜຢູ່ເມືອງວັງວຽງເຮົາກະ ຄັນຢາກອອກແບບແລ້ວກະກໍ່ສ້າງ ກະຕິດຕໍ່ຫາເຮົາໄດ້ເນາະ. ອັນນີ້ແມ່ນເຮົາປຸກຢູ່ເມືອງວັງວຽງເນາະ. ນີ້ແມ່ນເຮົາປຸກຢູ່ເມືອງວັງວຽງເຮົານີ້ ນີ້ ອ້າຍນ້ອງເຂົາເຈົ້າກຳລັງເທເລີຍນີ້. ທັງໝົດຫັ້ນ 16 ຕົ້ນເນາະ. ອັນນີ້ລະດັບພື້ນເຮືອນເຮົານີ້ສ່ຳກັບໄມ້ຕົວນີ້ເລີຍ. ເຮັດໃຫ້ເຮືອນເຮົານີ້ສູງກວ່າເຮືອນເຂົາເຈົ້ານີ້ຫຼາຍ. ດິນເຮົາກໍຖົມສູງ ແລ້ວກໍຍົກພື້ນອີກ 80 ເຊັນ ກໍຖືວ່າສູງຫຼາຍ. ອັນນີ້ກໍທີ່ຕາມໄມ້ຕົວນີ້ເລີຍ ລະດັບດິນ ລະດັບພື້ນເຮືອນເຮົາ ສູງກວ່າເຂົາເຈົ້າຫຼາຍເນາະ. ເພາະວ່າກຳແພງເກົ່າມີແຕ່ແມັດ 50 ເກືອບຊິຮອດກຳແພງລະ. ໃຜສົນໃຈກໍຕິດຕໍ່ຫາເບີນີ້ 765 87466 ເນາະ.